Nói đắt của nè, đắt của, của mua văn xỉ, của mua lú, phuông ma la tuốt trâu, gấu dế nè, nó nè. Của mua nè, đắt của. Mua lử đấy chỉ có con niềm nhỏ to, toàn phuông ma la nè. Đắt của nè, nó nè, của mua nhó. ຮອງປະທານຄະນະໂຄສະນາອົບຮົມສູນກາງເດີ. ນຳພັກລັດ ແຕ່ລະຂັ້ນຈາກທຸກພາກສ່ວນ ຮຽນຕາງໜ້າທາງກະຊວງໂຍທາທິການ ແລະ ຂົນສົ່ງ ທີ່ໄດ້ໃຫ້ກຽດເຂົ້າມາຮ່ວມພິທີໃນມື້ນີ້, ຮຽນບັນດາທ່ານ, ບັນດາສະຫາຍ, ຍາດພີ່ນ້ອງ, ເພື່ອນມິດສະຫາຍ, ຕະຫຼອດຮອດລູກຫຼານຄອບຄົວທຸກທ່ານທີ່ຮັກແພງ. ທ່ານອາຈານ ເຢທາວ ອະດີດພະນັກງານບຳນານ ກະຊວງໂຍທາທິການ ແລະ ຂົນສົ່ງ, ຜູ້ເປັນພໍ່, ເປັນຜົວ, ເປັນອ້າຍ, ເປັນນ້ອງ, ເປັນລູກ ແລະ ກໍເປັນຫຼານ, ພວກເຮົາ ເຊິ່ງໄດ້ເຖິງແກ່ມໍລະນະກຳໃນເວລາ 18 ໂມງ 10 ນາທີ ຂອງວັນທີ 27 ພະຈິກ 2025. ດ້ວຍເຫດຜົນດັ່ງກ່າວ, ມື້ນີ້ພວກເຮົາເຊິ່ງມາເຕົ້າຮ່ວມ ຫຼືວ່າເຕົ້າໂຮມໃນທີ່ນີ້ ແມ່ນເພື່ອເປັນການອຳໄລ ອຳລາດວງວິນຍານຂອງຜູ້ກ່ຽວເປັນຄັ້ງສຸດທ້າຍ. ໃນໂອກາດອັນໂສກເສົ້າເສຍໃຈ ອາໄລອາວອນເຖິງດວງວິນຍານຂອງຜູ້ກ່ຽວໃນຄັ້ງນີ້, ເຊິ່ງກ່ອນອື່ນພວກເຮົາກໍຈະໄດ້ຮັບຟັງການຜ່ານປະຫວັດໃນການເຄື່ອນໄຫວ ກໍຄືການດຳລົງຊີວິດຂອງຜູ້ກ່ຽວໃນອະດີດ ຊ່ວງໄລຍະທີ່ຍັງມີຊີວິດຢູ່ ໃຫ້ແກ່ທາງຄອບຄົວ, ເພື່ອນມິດສະຫາຍ, ຍາດພີ່ນ້ອງ ເພື່ອຮັບຊາບ ຮັບຮູ້ເປັນຄັ້ງສຸດທ້າຍ. ເຖິງຢ່າງໃດກໍຕາມ, ພີ່ນ້ອງ, ຄອບຄົວ, ເພື່ອນມິດສະຫາຍທຸກທ່ານ, ພວກເຮົາໄດ້ສູນເສຍບຸກຄົນທີ່ສຳຄັນຂອງຄອບຄົວເຖົ້າພວກເຮົາ, ແຕ່ການຈັດຕັ້ງເພິ່ນກໍມີຄວາມເປັນຫ່ວງເປັນໃຍ, ເຊິ່ງຍາມໃດເພິ່ນກໍໃກ້ຊິດຕິດແທດ ໃຫ້ຄວາມອົບອຸ່ນໃຫ້ແກ່ຄອບຄົວ, ບໍ່ວ່າໃນເວລາເຈັບເປັນ ກໍຄືໃນເວລາທີ່ຜູ້ກ່ຽວໄດ້ເສຍຊີວິດ ຫຼືວ່າໄດ້ລ່ວງລັບໄປໃນຄັ້ງນີ້ແລ້ວ. ແຕ່ທຸກສິ່ງທຸກຢ່າງດັ່ງກ່າວ, ທາງຄອບຄົວພວກເຮົາກໍບໍ່ລືມບຸນຄຸນ ແລະ ອີກ ສຳລັບໃນຄັ້ງນີ້, ຫຼັງຈາກຜ່ານປະຫວັດແລ້ວ, ພວກເຮົາກໍຈະໄດ້ມີການດຳເນີນຮີດຄອງປະເພນີຕາມປົກກະຕິ ຫຼືວ່າຕາມທີ່ເຄີຍມີຜ່ານມາ, ແລ້ວຫຼັງຈາກນັ້ນກໍຈະໄດ້ເຄື່ອນຍ້າຍສົບຂອງຜູ້ກ່ຽວເນາະ ໄປສູ່ປ່າຊ້າຫ້ວຍຫ້ອມ ເມືອງສີໂຄດ ນະຄອນຫຼວງວຽງຈັນເຮົາ. ສະນັ້ນທຸກທ່ານຫາກບໍ່ມີອັນໃດທີ່ຫຍຸ້ງຍາກ ກໍຂໍເຊື້ອເຊີນເນາະ ເຂົ້າຮ່ວມໃນພິທີຂອງການສົ່ງສະການດັ່ງກ່າວດ້ວຍເນາະ. ສະນັ້ນໂອກາດນີ້ ຂ້າພະເຈົ້າອີກເທື່ອໜຶ່ງ ຂໍຮຽນເຊີນຕາງໜ້າທາງກະຊວງໂຍທາທິການ ແລະ ຂົນສົ່ງ ໃນນາມການຈັດຕັ້ງຂອງຜູ້ກ່ຽວເນາະ ຂຶ້ນມີຄຳເຫັນ ແລະ ກະຜ່ານປະຫວັດ.